ງານເສນາຮັກ. ເຫຼົ່າຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ພະຈິກ 1954. ພາຍຫຼັງໄດ້ຮັບການສ້າງຕັ້ງ, ເຫຼົ່າຮົບເສນາຮັກໄດ້ປະກອບສ່ວນເຂົ້າຢ່າງຕັ້ງໜ້າໃນການດູແລເບິ່ງແຍງສຸຂະພາບຂອງນາຍພົນທະຫານໃນທົ່ວກອງທັບ, ກໍຄືປະຊາຊົນລາວບັນດາເຜົ່າ, ໄດ້ຍົກລະດັບຈາກໂຮງໝໍ 103 ກອງທັບ ມາເປັນໂຮງໝໍສູນກາງ 103 ກອງທັບ, ພ້ອມທັງປະກອບເຄື່ອງມືທີ່ທັນສະໄໝ, ຕຶກອາຄານປິ່ນປົວຄົນເຈັບ ແລະ ສາມາດເຮັດໄດ້ຫຼາຍເຕັກນິກທີ່ຜ່າຕັດຫຍຸ້ງຍາກ ເຊັ່ນ ຜ່າຕັດປ່ຽນຂໍ້ກະດູກ, ຜ່າຕັດຕັບ, ຜ່າຕັດປອດ, ຜ່າຕັດສະໝອງ, ຜ່າຕັດເສັ້ນເລືອດ, ການປິ່ນປົວພະຍາດຫົວໃຈອຸດຕັນ, ຜ່າຕັດປູກຖ່າຍໄຂ່ຫຼັງ ແລະ ຜ່າຕັດຜ່ານກ້ອງສ່ອງຕ່າງໆ. ບັນດາໂຮງໝໍບໍລິເວນກໍໄດ້ຮັບການປັບປຸງຄຸນນະພາບໃນການປິ່ນປົວ, ປະກອບອາຄານປິ່ນປົວໃໝ່, ພ້ອມທັງເຄື່ອງມືການແພດທີ່ທັນສະໄໝເຂົ້າໃນການປິ່ນປົວໃນແຕ່ລະແຫ່ງ. ມາໄລຍະນີ້ພວກເຮົາກໍໄດ້ປັບປຸງທັງເຫຼົ່າຮົບຕ່າງໆທີ່ຂຶ້ນກັບພະລາທິການນີ້, ໂດຍສະເພາະຂົງເຂດວຽກງານເສນາຮັກ ຖືວ່າວຽກງານການແພດຂອງກອງທັບໃຫ້ມີຄວາມເຂັ້ມແຂງ. ວຽກງານການແພດຂອງກອງທັບ ແລະ ພວກເຮົາກໍໄດ້ກໍ່ເນື້ອສ້າງຕົວນັບແຕ່ສະໄໝຕໍ່ສູ້ກູ້ຊາດມາເຖິງປັດຈຸບັນ, ກໍເຫັນວ່າຕາໜ່າງການແພດກໍມີການຂະຫຍາຍຕົວຢ່າງເຂັ້ມແຂງ ແລະ ມີຄວາມກ້າວໜ້າຢ່າງວ່ອງໄວ ທຽບທັນກັບທາງເພື່ອນ ກໍຄືທາງກະຊວງສາທາລະນະສຸກ ແລະ ພວກເຮົາສາມາດເຮັດວຽກງານອະນາໄມປ້ອງກັນພະຍາດ ເປັນບັນຫາທີ່ຕົ້ນຕໍ ແລະ ວຽກງານປິ່ນປົວເປັນວຽກງານທີ່ສຳຄັນ ທີ່ຄັດແຍກອອກຈາກກັນບໍ່ໄດ້ ເພື່ອສ້າງໃຫ້ເປັນພື້ນຖານໃຫ້ແກ່ກຳລັງປະກອບອາວຸດທີ່ມີສຸຂະພາບແຂງແຮງ, ຊັ້ນຕ້ອງຮັບປະກັນໃນຊີວິດການກິນຢູ່ນະ ໄດ້ເພິ່ງພາອາໄສໃຫ້ມັນຖືກຕາມລະບຽບອະນາໄມ ແລະ ຈຶ່ງເຮັດໃຫ້ສຸຂະພາບມີຄວາມເຂັ້ມແຂງເພື່ອປ້ອງກັນພະຍາດ. ວຽກງານປິ່ນປົວ ພວກເຮົາກໍໄດ້ສ້າງຕາໜ່າງໃນການປິ່ນປົວນັບແຕ່ທ້ອງຖິ່ນເຖິງຂັ້ນສູນກາງ. ກົມເສນາຮັກແມ່ນອົງການວິທະຍາສາດການແພດໜຶ່ງ ທີ່ຢູ່ພາຍໃຕ້ການຊີ້ນຳນຳພາໂດຍກົງ ແລະ ຮອບດ້ານຂອງກົມໃຫຍ່ພະລາທິການກອງທັບ, ມີຖານະບົດບາດທຽບເທົ່າກັບບັນດາກົມຕ່າງໆທີ່ຂຶ້ນກັບກົມໃຫຍ່ພະລາທິການກອງທັບ. ກຳລັງເສນາຮັກໄດ້ພັດທະນາເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ມີພະນັກງານແພດໝໍຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ໄດ້ຮັບນາມມະຍົດວິລະຊົນແຫ່ງຊາດ, ຖືກບັນທຶກໄວ້ໃນປຶ້ມຄຳປະຫວັດສາດຂອງຊາດລາວວິລະຊົນຢ່າງສົມກຽດ. ໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຫຼົ່າຮົບເສນາຮັກກໍໄດ້ຮັກສາໄດ້ມູນເຊື້ອອັນດີງາມຂອງຕົນ, ຮັກສາໄດ້ຈັນຍາບັນ, ຈັນຍາທຳແພດປະຕິວັດ. ໜ້າທີ່ພາລະບົດບາດກໍໄດ້ຮັບການຍົກສູງຂຶ້ນເປັນແຕ່ລະໄລຍະ ທຽບເໝາະກັບສະພາບການປ່ຽນແປງໃໝ່ຂອງພັກ. ໃນນີ້ໄດ້ປະກອບມີໜຶ່ງກົມເສນາຮັກ, ໂຮງໝໍສູນກາງໜຶ່ງແຫ່ງປະກອບມີ 900 ຕຽງ ຄືໂຮງໝໍສູນກາງ 103 ກອງທັບ, ໂຮງໝໍບໍລິເວນສີ່ແຫ່ງປະກອບແຫ່ງລະ 150 ຕຽງ, ໂຮງໝໍ 119 ຈຸດສຸມໜຶ່ງແຫ່ງມີ 60 ຕຽງ. ຢູ່ບັນດາແຂວງມີໂຮງໝໍກອງບັນຊາການທະຫານແຂວງ 14 ແຫ່ງ, ນະຄອນຫຼວງໜຶ່ງແຫ່ງປະກອບມີ 50 ຕຽງ, ໂຮງໝໍກອງພົນສີ່ແຫ່ງປະກອບມີ 30 ຕຽງ, ໂຮງໝໍກອງພັນໃຫຍ່ 17 ແຫ່ງປະກອບ 10 ຫາ 30 ຕຽງ ແລ້ວແຕ່ຄວາມເໝາະສົມຂອງທີ່ຕັ້ງ. ແລະ ນອກນັ້ນພວກເຮົາຍັງມີໂຮງໝໍວິທະຍາຄານສາມແຫ່ງປະກອບບ່ອນລະ 15 ຕຽງ. ເພື່ອເປັນການປ້ອງກັນ, ຄວບຄຸມ ແລະ ແກ້ໄຂການແຜ່ລະບາດພະຍາດໂຄວິດ-19, ຄະນະສະເພາະກິດຂັ້ນກະຊວງໄດ້ເຄື່ອນໄຫວລົງສັກຢາວັກຊີນປ້ອງກັນພະຍາດໂຄວິດ-19 ທັງພາຍໃນກອງທັບ ແລະ ຮ່ວມກັບປົກຄອງໄດ້ 411,217 ໂດສ, ມີໂຮງງານປຸງແຕ່ງຜະລິດຢາອອກຮັບໃຊ້ກອງທັບ ແລະ ສັງຄົມ, ໄດ້ສ້າງຕັ້ງສະຖາບັນການຢາການແພດພື້ນເມືອງກອງທັບ ແລະ ສ້າງຕັ້ງສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ວຽກງານອຸປະໂພກບໍລິໂພກ ເພື່ອຮັບປະກັນເຄື່ອງນຸ່ງຫົ່ມ ແລະ ອຸປະກອນຮັບໃຊ້ຕ່າງໆ ສະໜອງໃຫ້ນາຍ ແລະ ພົນທະຫານ ໃນການເຄື່ອນໄຫວປະຕິບັດໜ້າທີ່ກຽມພ້ອມສູ້ຮົບ ແລະ ຝຶກແອບຮ່ຳຮຽນ. ກົມອຸປະໂພກບໍລິໂພກ ຊີ້ນຳບັນດາໂຮງຈັກໂຮງງານທີ່ຂຶ້ນກັບກອງທັບ ໄດ້ສ້າງຕັ້ງປັບປຸງໂຮງງານຈຳນວນໜຶ່ງຂຶ້ນ, ໂຮງງານຫຍິບແສ່ວ, ໂຮງງານຜະລິດດິນຈີ່, ໂຮງງານຕົ້ມເກືອ, ໂຮງງານນ້ຳຕານ, ໂຮງງານຜະລິດນ້ຳປາກອງທັບ, ໂຮງງານຫົວອາຫານສັດ, ໂຮງງານປຸງແຕ່ງອາຫານແຫ້ງ, ໂຮງງານຕຳແຜ່ນ, ໂຮງງານເກີບ, ບໍລິສັດຮ່ວມທຸລະກິດຊາວມັງກອນ, ໂຮງງານຜະລິດເຂົ້າແຫ້ງ ກໍຄືຂະແໜງການອື່ນໆ. ດ້ານເຂົ້າກິນ ຄວາມຕ້ອງການທັງໝົດ 39,396 ໂຕນເຂົ້າສານ, ໃນນັ້ນ ກຳລັງຫຼວງ 21,760 ໂຕນ, ກຳລັງທ້ອງຖິ່ນ 17,636 ໂຕນ. ດ້ານການຈັດຕັ້ງກິນດື່ມລວມໝູ່ ແມ່ນຮັບປະກັນໃຫ້ອ້າຍນ້ອງໄດ້ກິນເຂົ້າສາມຄາບເປັນປົກກະຕິ. ຮັບປະກັນທາດກາລໍຣີແຕ່ 3,000 ຫາ 3,200 ກິໂລກາລໍຣີຕໍ່ຄົນຕໍ່ວັນຂຶ້ນໄປ. ສັງລວມໃນທົ່ວກອງທັບ ມີເຮືອນຄົວເຮືອນກິນທັງໝົດ 1,872 ຫຼັງ. ດ້ານເຄື່ອງນຸ່ງຫົ່ມ ພື້ນຖານແມ່ນສາມາດຮັບປະກັນໄດ້ຕາມຄວາມຮຽກຮ້ອງຕ້ອງການຕາມລະບອບອັດຕາ. ນອກນັ້ນ ຍັງມີສ່ວນສຳຮອງແຫ່ໄວ້ຈຳນວນໜຶ່ງ. ກົມອຸປະໂພກບໍລິໂພກ ແມ່ນໄດ້ປັບປຸງບັນດາໂຮງງານທີ່ຂຶ້ນກັບກົມອຸປະໂພກ ເຊິ່ງຄືດັ່ງນີ້: ໂຮງງານຕັດຫຍິບເລກ 1 ກອງທັບ, ໂຮງງານຕັດຫຍິບເລກ 2 ກອງທັບ, ໂຮງງານເກີບທັນວາ, ໂຮງງານຕຳແຜ່ນ ແລະ ຍ້ອມສີລາວຫວຽດ, ໂຮງສີເຂົ້າກອງທັບ, ໂຮງງານຜະລິດເຂົ້າແຫ້ງ, ໂຮງງານເສັ້ນດ້າຍ ແລະ ເກີບໜັງ, ສາງອຸປະໂພກບໍລິໂພກ, ບໍລິສັດປະສົມຮ່ວມທຸລະກິດຊາວມັງກອນ.